ນະຄອນປາກເຊເລືອກໄດ້ຄະນະບໍລິຫານງານພັກນະຄອນສະໄໝທີ 8. ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນປາກເຊ ຄັ້ງທີ 8 ໄດ້ໄຂຂຶ້ນຢ່າງເປັນທາງການ ໃນວັນທີ 28 ຫາວັນທີ 29 ເດືອນມີນາ ປີ 2025 ຢູ່ທີ່ສະໂມສອນຂອງນະຄອນ, ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ອະລຸນໄຊ ສູນລະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງຈຳປາສັກ, ສະຫາຍ ສະໜັ່ນ ສີພາພົມມະຈັນ ຮອງເລຂາພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ສະຫາຍ ສຸພາບ ທຳມະຮັກສາ ກຳມະການພັກແຂວງ, ເຈົ້ານະຄອນປາກເຊ, ມີການນຳຂອງແຂວງ, ອະດີດພະນັກງານອາວຸໂສບຳນານ, ການນຳພະແນກການຂອງແຂວງ, ການນຳເກົ້າເມືອງ, ການນຳນະຄອນປາກເຊ ພ້ອມດ້ວຍຄະນະປະຈຳພັກນະຄອນ, ກຳມະການພັກນະຄອນ, ເລຂາຄະນະພັກຮາກຖານ, ເລຂາໜ່ວຍພັກບ້ານ ແລະ ຜູ້ແທນສົມບູນຈຳນວນ 155 ສະຫາຍ, ຍິງ 47 ສະຫາຍ, ເຊິ່ງເປັນຕົວແທນໃຫ້ສະມາຊິກພັກໃນທົ່ວນະຄອນ 2,532 ສະຫາຍເຂົ້າຮ່ວມ. ກອງປະຊຸມໄດ້ດຳເນີນຕາມວາລະ ແລະ ໄດ້ມີການປ່ອນບັດລົງຄະແນນສຽງ ເພື່ອເລືອກເອົາຄະນະບໍລິຫານງານພັກນະຄອນຊຸດໃໝ່, ເຊິ່ງມີຜູ້ສະໝັກ 32 ສະຫາຍ, ເລືອກເອົາ 27 ສະຫາຍ. ຜ່ານຈາກການປ່ອນບັດເລືອກຕັ້ງ ແລະ ຜົນຂອງກອງປະຊຸມຄັ້ງປະຖົມມະເລີກຂອງຄະນະບໍລິຫານງານພັກນະຄອນປາກເຊສະໄໝທີ 8 ໄດ້ເລືອກຕັ້ງເອົາຄະນະບໍລິຫານງານພັກນະຄອນຈຳນວນ 27 ສະຫາຍ, ຍິງຫ້າສະຫາຍ. ກອງປະຊຸມຄັ້ງປະຖົມມະເລີກໄດ້ເລືອກຕັ້ງເອົາຄະນະປະຈຳພັກນະຄອນ ແລະ ປະຊາມະຕິເປັນເອກະສານຢ່າງສົມບູນ, ຮັບຮອງເອົາເລຂາ, ຮອງເລຂາຄະນະບໍລິຫານງານພັກນະຄອນ ແລະ ເລືອກຕັ້ງເອົາປະທານ, ຮອງປະທານຄະນະກວດກາພັກນະຄອນ. ກອງປະຊຸມໄດ້ປະຊາມະຕິເປັນເອກະສານຮັບຮອງເອົາເລຂາ, ຮອງເລຂາຄະນະບໍລິຫານງານພັກນະຄອນ ຄື ໜຶ່ງ ສະຫາຍ ສຸພາບ ທຳມະຮັກສາ ເປັນເລຂາຄະນະບໍລິຫານງານພັກນະຄອນ, ສອງ ສະຫາຍ ຄອນສະຫວັນ ວັນນີວົງຄຳ ເປັນຮອງເລຂາຄະນະບໍລິຫານງານພັກນະຄອນ, ສາມ ສະຫາຍ ສຸກວິໄສ ສີສົມຫວັງ ເປັນຮອງເລຂາຄະນະບໍລິຫານງານພັກນະຄອນ. ກອງປະຊຸມໄດ້ດຳເນີນການປ່ອນບັດເລືອກຕັ້ງເອົາປະທານ ແລະ ຮອງປະທານຄະນະກວດກາພັກນະຄອນ ຄື ໜຶ່ງ ສະຫາຍ ຄອນສະຫວັນ ວັນນີວົງຄຳ ເປັນປະທານຄະນະກວດກາພັກນະຄອນ, ສອງ ສະຫາຍ ຖະໜອມ ວົງສະແຫວງ ເປັນຮອງປະທານຄະນະກວດກາພັກນະຄອນ, ສາມ ສະຫາຍ ນາງ ແສງອະລຸນ ຄຳພະວົງ ເປັນຮອງປະທານຄະນະກວດກາພັກນະຄອນ. ການເລືອກຕັ້ງເອົາການນຳສູງສຸດຂອງອົງຄະນະພັກນະຄອນປາກເຊໃນຄັ້ງນີ້ ໄດ້ດຳເນີນໄປຢ່າງມີປະຊາທິປະໄຕ, ສະແດງເຖິງສະຕິປັນຍາ, ຄວາມຮັບຜິດຊອບທາງດ້ານການເມືອງ ແລະ ຄວາມສາມັກຄີເປັນເອກະພາບ ທີ່ເປັນມູນເຊື້ອອັນດີງາມຂອງພັກ, ຮັບປະກັນລັກສະນະສືບທອດ ແລະ ຕໍ່ເນື່ອງ. Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້ ຈຳປາໃໝ່ນິວສ໌.